ເອົາ ສະບາຍດີພໍ່ແມ່ພີ່ນ້ອງທຸກທ່ານ ຢູ່ໃນປະເທດອາເມລິການີ້ເດີ. ອັນນີ້ແມ່ນ ຕົງເສີແຍງ ຕົງເສີຍັງ ຄັນເຮົາຊິຂຽນພາສາລາວຂອງເຮົານັ້ນເປັນຕົງເສີຍັງ ຢູ່ໃນເມືອງຄອມເມີສ ລັດຈໍເຈຍ. ອັນນີ້ເປັນໝູປ່າເດີ ພີ່ນ້ອງທັງຫຼາຍເດີ ໝູປ່າ. ອັນນັ້ນກໍແມ່ນ ຢູ່ໃຕ້ອັນນັ້ນກໍແມ່ນ. ແລ້ວກໍຂ້ອຍກໍລ້ຽງໝູປ່າມາໄດ້ຫຼາຍປີແລ້ວ ກໍໄດ້ຖ່າຍໃສ່ຢູທູບ. ອັນນີ້ຕອນນີ້ຊິເອົາມາໃສ່ຢູທູບ. ອັນນີ້ເປັນອາຫານທີ່ເອົາມາເກືອເຂົານັ້ນລະ. ໝູປ່າໄດ້ກິນແບບນີ້ເດ້. ອັນນີ້ເປັນອາຫານສົດໆ ມັນບໍ່ມີເຄມີກໍຫຍັງເລີຍລະ. ແລ້ວກໍຕອນນີ້ກໍມາຄອບໄດ້ລູກເຈັດໂຕແລ້ວ ເບິ່ງເດີ. ລູກທັງຫຼາຍກໍຢູ່ທາງນີ້ລະ ລູກໝູປ່ານັ້ນລະ. ຊິຖ່າຍໃຫ້ທຸກຄົນເບິ່ງເດີ. ເອີຍ ມັນແຫ່ແທ້ວ່ານະ ມັນຢ້ານຄົນແທ້ວ່າ. ເອີຍ ຢ່າໜີ ຢ່າໜີອອກໄປເດີນີ້. ເບິ່ງມັນນ້ອຍໆຄືນັ້ນລະ ແຕ່ຢ້ານຄົນເດ້. ເຂົາຢ້ານຄົນຄືເວລາທີ່ເຂົາຢູ່ໃນປ່ານັ້ນລະ. ນີ້ເປັນລູກເດີ ເຈັດໂຕເດີ. ເຂົາຫາຄອບໃນວັນທີ່ເກີດຢູ່ໃນເດືອນເມສາ ວັນທີ 23 ນັ້ນນະ ປີ 2025 ນັ້ນ. ແລ້ວກໍສອງຄົນ ເອົາສອງໂຕກໍໄປຢູ່ນີ້ ດົນລະ ຫຼາຍປີມາແລ້ວ ບໍ່ໄດ້ເວົ້າພາສາໄທ ພາສາໄທ ພາສາລາວແມ່ນບໍ່ລະ? ແລ້ວກໍຕອນນີ້ເວົ້າກໍບໍ່ຄ່ອຍປານໃດ ແຕ່ພໍເຂົ້າໃຈໄດ້. ແລ້ວກໍຊິມາຖ່າຍໃຫ້ທຸກຄົນເບິ່ງເດີ ພວກທີ່ເປັນອ້າຍໆ ນ້ອງໆ ເຮົາອາ ເອື້ອຍ ທຸກຄົນ ເບິ່ງວ່າຢູ່ໃນເມືອງຄອມເມີສນັ້ນ ມີຄົນລ້ຽງໝູປ່າຢູ່ ແຕ່ຂ້ອຍບໍ່ຮູ້ ເຈົ້າບໍ່ຮູ້ແມ່ນບໍ່ລະ? ແຕ່ຂ້ອຍນີ້ກໍລ້ຽງຢູ່ນີ້ໃນປີ 2009 ມາແລ້ວນະ. ທຸກໆມື້ນັ້ນແຫຼະ ກໍກິນແຕ່ອາຫານໝູປ່ານັ້ນແຫຼະ ຕົງເສີແຍງນັ້ນລະ. ກໍຖ່າຍນີ້ໃຫ້ທຸກຄົນເບິ່ງ ແລ້ວກໍຕອນນີ້ຊິເອົາໃສ່ໃນຢູທູບນັ້ນໃຫ້ທຸກຄົນເບິ່ງ. ອັນນີ້ເປັນຕົວແມ່ນະ ໃກ້ຊິຄອບລູກແລ້ວລະ. ອັນນີ້ກໍຈະບໍ່ມີເລີຍ ກໍມີເຈັດໂຕ ຫົກໂຕຢູ່ໃນທ້ອງນັ້ນ. ແລ້ວກໍຖ່າຍໃຫ້ທຸກຄົນເບິ່ງເດີວ່າ ໃກ້ໆບ້ານຂ້ອຍນັ້ນແຫຼະ ບ້ານເຈົ້ານັ້ນແຫຼະ ບໍ່ຮູ້ວ່າເຂົາເຮັດຫຍັງ ແຕ່ເຂົາກໍຢູ່ແບບນີ້ ຢູ່ບ້ານນອກບ້ານນາ ເມືອງ ເຮົາຢູ່ເມືອງລາວເຮົານັ້ນແຫຼະ. ເບິ່ງເດີ ອັນນີ້ເປັນຫ້າໂຕຢູ່ນີ້ ແລ້ວກໍສອງໂຕ ສາມໂຕຢູ່ທາງພຸ້ນ ຢູ່ເໜືອນີ້ອີກ ໄຊດຽວກັນນີ້ແຫຼະ. ນີ້ເດີ ແຊບແທ້ໆເດີ ແຊບກວ່າໂຕອັນນັ້ນຢູ່ໃນປ່ານັ້ນນະ. ພວກເຮົາເອົາມາລ້ຽງຢູ່ນີ້ ກໍກິນສາລີ ກິນຫຍ້າອ່ອນໆທີ່ເຂົາມັກກິນອັນນັ້ນ ແລ້ວກໍໄຊນັ້ນເປັນໄຊທີ່ວ່າຄົນມັກກິນທີ່ສຸດເລີຍ. ໄຊນີ້ມັນບໍ່ແຂງ. ແລ້ວກໍຖ່າຍໃຫ້ທຸກຄົນເບິ່ງເດີ. ອັນນີ້ໄຊນີ້ໄຊທີ່ວ່າອ້າຍມັກກິນທີ່ສຸດເລີຍ ແລ້ວກໍຖ່າຍໃຫ້ທຸກຄົນເບິ່ງ. ແລ້ວກໍອັນນີ້ກໍແມ່ໂຕນີ້ກໍຢູ່ນີ້ ໂຕນີ້ກໍປະມານ 2-3 ອາທິດນີ້ແຫຼະ ກໍຊິມາຄອບລູກແລ້ວນະ. 2-3 ອາທິດນີ້ກໍຊິມີ ກໍຊິເຫັນເບບີນັ້ນແຫຼະ. ໂຕນີ້ເອົາໃສ່ໃນຫ້ອງນີ້ ໃຫ້ມັນຢູ່ໂລ່ງລີອັນນັ້ນ ຢູ່ໂດດດ່ຽວນັ້ນ. ເວລາເຂົາມາຄອບລູກອັນນັ້ນ ບໍ່ມີຕົວອື່ນມາລົບກວນລູກນັ້ນ. ພວກໝູປ່ານັ້ນ ເຮົາລ້ຽງຫຼາຍໆ ຢູ່ດ້ວຍກັນນັ້ນ ເວລາຄອບລູກມາໃໝ່ນັ້ນ ຕົວອື່ນນັ້ນເຂົາກິນໄດ໋ ເຂົາກິນລູກໃໝ່ອັນນັ້ນແຫຼະ ທີ່ຫາກເກີດນັ້ນນະ ຫາກຄອບນັ້ນ. ແລ້ວອັນນັ້ນກໍເປັນແມ່ໂຕນີ້ ແມ່ໂຕນັ້ນມັນດີແທ້ໆ ຫົກໂຕ ເຈັດໂຕ ຫົກໂຕ ເຈັດໂຕລູກ ທຸກໆເທື່ອນັ້ນລະເດີ. ທ້ອງອັນນັ້ນໃຫຍ່ເດີ ມັນກໍຊິ ຢ່າງໃດກໍຊິເປັນຫົກໂຕລູກອັນນັ້ນຢູ່ໃນທ້ອງນັ້ນນະ. ແລ້ວກໍໂຕນີ້ ອັນນີ້ເປັນໝູປ່າສົດໆນັ້ນນະ ໝູປ່າສົດໆອັນນັ້ນແຫຼະ. ແລ້ວກໍຖ່າຍໃຫ້ທຸກຄົນເບິ່ງນະ. ອັນນີ້ກໍເປັນຫ້ອງໜຶ່ງຢູ່ນີ້ ແລ້ວເຂົາມາຄົກລູກ ແລ້ວກໍມາຄົກລູກໃສ່ນັ້ນ ເກີດລູກອັນນະ ໃສ່ບ່ອນອັນນັ້ນ ນີ້ເປັນບ່ອນນອນ ແລ້ວກໍຕົວນີ້ກໍ ອັນນັ້ນກໍເປັນບ່ອນນອນ ແລ້ວກໍເວລາເຂົາມາໃຫ້ ເຂົາມາເກີດ ມາ deliver baby ນັ້ນກໍຢູ່ໃນຫ້ອງນັ້ນ ແລ້ວກໍສ່ວນຕົວນີ້ມັນໃຫຍ່ເທົ່າກັນ ອັນນີ້ເປັນຕົວແມ່ທີ່ລ້ຽງໄວ້ ໄດ້ອັນນັ້ນ produce ໃຫ້ມັນຫຼາຍ ໃຫ້ຜະລິດໃຫ້ມັນຫຼາຍ ຫຼາຍໄປນະ. ຄົນມັກກິນຫຼາຍເດີ ແລ້ວກໍຖ່າຍໃຫ້ພີ່ນ້ອງຄົນລາວເຮົານັ້ນ ໃຜເຫັນແລ້ວມັກກິນໝູປ່ານັ້ນລະ ມີຄົນຢູ່ໃກ້ຢູ່ໄກມາຢ້ຽມ ມັກກິນໝູປ່ານັ້ນມາເບິ່ງນັ້ນລະ ແລ້ວກໍເຊີນມາເບິ່ງ ເອົາໄປຊີມເບິ່ງວ່າເຈົ້າມັກຫຼືວ່າບໍ່. ອັນຕົວນີ້ມັນໃຫຍ່ເດ້ ແຕ່ວ່າຕົວນີ້ເສຍ ຮັກສາໄວ້ເປັນຕົວຜູ້ ເວລາຕົວແມ່ອັນນັ້ນ ເຂົາຕ້ອງການເບບີ ແລ້ວກໍເອົາຕົວນັ້ນ ເປີດຕົວນັ້ນໄປຢູ່ນຳເຂົານະ ແລ້ວກໍຕົວນີ້ຊິໄປໃຫ້ເບບີໃຫ້ເຂົານັ້ນລະ. ຕົວນີ້ມັນໃຫຍ່ເດີ 3 ປີແລ້ວນະຕົວນີ້ ແຕ່ຍັງບໍ່ມີຕົວແຂ້ວນັ້ນນະ ຍັງບໍ່ໄດ້ອອກນະ. ມັນໃຫຍ່ແລ້ວເດີ ມັນມີຕົວນີ້ຍັງໃຫຍ່ກວ່າຕົວນີ້ອີກ ດຽວນີ້ນະ ທາງເໜືອນັ້ນແຫຼະ. ແລ້ວຖ່າຍໃຫ້ພີ່ນ້ອງທຸກຄົນເບິ່ງເດີ ວ່າອ້າຍຕົງຢູ່ໃນເມືອງຄອມເມີ ລັດຈໍເຈຍນັ້ນ ການຢູ່ການກິນຂອງລາວມັນເປັນຢູ່ເປັນແນວໃດ. ແລ້ວກໍມື້ນີ້ຊິເອົາມາເປີດເຜີຍໃຫ້ພີ່ນ້ອງເຮົາ ຄົນລາວເຮົາທັງຫຼາຍນີ້ລະ ຢູ່ໃກ້ຢູ່ໄກນັ້ນເຫັນເດີ. ຖ້າມາຢ້ຽມລັດຈໍເຈຍ ຢາກກິນໝູປ່ານັ້ນຕິດຕາມເດີ. ແລ້ວກໍເທເລໂຟນຂອງຂ້ອຍນັ້ນ ເຊວໂຟນນັ້ນເປັນ 404 ແລ້ວກໍ 563 ແລ້ວກໍ 1802. ເອີຍເນາະ ດົນແລ້ວບໍ່ໄດ້ມາເວົ້າພາສາເຮົານັ້ນນະ ເວລາມາເວົ້ານຳແລ້ວກໍຄິດໄປຄິດມາ ຢ້ານມັນຫຼົງນະເນາະ ແລ້ວກໍເວົ້າໄດ້ຊ້າແທ້ໆວ່າ ເປັນໜ້າອາຍເວີຍ. 50 ປີອັນນັ້ນລະ ຄັນມາຢູ່ເມືອງ USA ນີ້ກໍມາເວົ້າແຕ່ພາສາອັງກິດອັນນັ້ນລະ ແລ້ວກໍປະຖິ້ມພາສາຂອງລາວເຮົານັ້ນໄວ້ແລ້ວ. ອັນນີ້ເປັນຄົກໃຫຍ່ເດີ ນີ້ນະ ສວນໃຫຍ່ນັ້ນນະ ແລ້ວກໍທາງນີ້ກໍມີ ແລ້ວກໍຊິຖ່າຍໃຫ້ທຸກຄົນເບິ່ງວ່າ ລ້ຽງໝູ ລ້ຽງເປັດ ລ້ຽງໄກ່ຢູ່ເປັນແນວໃດ. ອັນນີ້ແມ່ນຕົວໃຫຍ່ຢູ່ນີ້ເດີ ຕົວນີ້ປະມານ 5 ກຣາມນີ້ແຫຼະ ນີ້ເປັນຕົວຜູ້ ຕົວບົວນັ້ນແຫຼະ. ທາງທີ່ເຫັນອັນເປັນໝາກເດືອຍທັງໝົດເລີຍ ໝາກເດືອຍໝາກພລາມທັງໝົດລະ ນີ້ ທີ່ເປັນເຫັນຕົ້ນຢູ່ນີ້ ເປັນໝາກເດືອຍໝາກພລາມທັງໝົດ. ອັນນີ້ກໍເປັນໝາກຈອງ ໝາກຈອງຄົນບ້ານເຮົານັ້ນນະ ໝາກຈອງເອເຊຍນັ້ນລະ ແລ້ວກໍ produce ໝາກນີ້ແຫຼະ. ແລ້ວກໍນີ້ເປັນປີທີໜຶ່ງທີ່ວ່າມັນ produce ໝາກອັນນັ້ນ. ແລ້ວກໍມີອັນນີ້ນີ້ ທຸກຢ່າງມີລະ ດອກໄມ້ອັນນັ້ນກໍມີ ເບິ່ງນະ ແບມບູນະ ແລ້ວກໍມີຫຼາຍອັນນັ້ນ ທາງປ່ານັ້ນໄປທັງໝົດອັນນັ້ນ ທັງໂພ້ນອັນເປັນແບມບູ ໃກ້ໆ ດອກໄມ້ນີ້ຊິອອກມາແລ້ວເດ້. ສວນໄກ່ກໍຢູ່ນັ້ນ ໄກ່ນີ້ກໍເປັນໄກ່ຕີທີ່ດີທີ່ສຸດເລີຍ ໄກ່ຕີນີ້ນະ ດີເດີ ເຄີຍໄປສູ້ຢູ່ລັດຈໍເຈຍນັ້ນເທື່ອ ບາງສອງສາມເທື່ອແລ້ວກໍມັນບໍ່ແພ້ເດ້ ມີແຕ່ຊະນະເທົ່ານັ້ນ. ຄັນຊິເວົ້າຊື່ນັ້ນເຂົາກໍຮູ້. ແລ້ວກໍກັບມາຖ່າຍລູກໝູປ່ານີ້ ອັນນີ້ເອົາໄປປີ້ງກິນດີລະ ດີລະ ດີທີ່ສຸດແລ້ວ. ອັນນີ້ເປັນສາຍທີ່ເຮົາມັກກິນ ເຮົາມັກປີ້ງກິນນັ້ນລະ ໃສ່ນີ້ເດີ ໃສ່ນີ້ມັນແຊບແທ້ໆເດ້. ເພິ່ນມັກກິນໄສ້ນີ້ ໄສ້ນີ້ເປັນໄສ້ທີ່ວ່າ number one ຄ່ອຍໆນັ້ນແຫຼະ. ເອົາປະມານ 3 ກຣາມ ສາມກຳ. ອັນນີ້ເປັນ one two three four five six seven, seven piece ຢູ່ນີ້ ໃສ່ແນວນັ້ນ ບໍ່ສາມກຳ. ແລ້ວກໍເອົາມາເບິ່ງທາງນີ້ອີກ ຖ່າຍໃຫ້ພີ່ນ້ອງຄົນລາວເຮົາ ຄົນມົ້ງເຮົານັ້ນທຸກຄົນເຫັນເດີ. ອັນນີ້ສົມໂຕນີ້ ໂຕນີ້ຊິລ້ຽງໃຫ້ ອັນນີ້ຊິລ້ຽງໄວ້ໃຫ້ໄດ້ກິນເດີ. ສົມໂຕນີ້ແຊບແທ້ໆເດ້ ຄືອັນນີ້ລະ. ໂອ້ ໄສ້ນີ້ ໄສ້ທີ່ເພິ່ນມັກທີ່ສຸດ. ອັນນີ້ໝູປ່າເດີ ອັນນີ້ລະ. ໂອ້ ອັນນີ້ກໍເຈັດໂຕຢູ່ນີ້ ກໍໄສ້ດຽວກັນ ເຈັດໂຕຢູ່ນັ້ນ ໄສ້ດຽວກັນ. ນີ້ແຊບແທ້ໆເດີ ໄສ້ນີ້ລະ ເອົາໄປປີ້ງກິນ. ໂອ້ number one ພີ່ນ້ອງເອີຍ. ໃຜຢາກກິນໝູປ່ານະ ມີພີ່ນ້ອງມາຢ້ຽມນະ ຢາກກິນໝູປ່ານະ ຈະເອົາໝູປ່າໄປຕ້ອນພີ່ນ້ອງມາໃກ້ ເອົາມາໄກມາຢ້ຽມອັນນັ້ນ ກໍໂທໃສ່ ໂທລະສັບ 404-563-1802 ຕ້ອງເຢີແຍ່ງ. ແຕ່ວັນລາຊະການອັນນັ້ນ 7 ໂມງເຊົ້າຫາ 2 ໂມງທ່ຽງອັນນັ້ນລະ 2 ໂມງແລງ 2 ໂມງແລງອັນນັ້ນລະ. ຫຼັງຈາກນັ້ນຕິດຕາມບໍ່ໄດ້ເດີ ເພາະວ່າເຮັດວຽກຢູ່. ອັນນີ້ເປັນຕົວໃຫຍ່ເດີ ເມື່ອກີ້ນີ້ວ່າຕົວໃຫຍ່ຢູ່ນະ ຢູ່ຕາມພຸ້ນນະ ຕົວນີ້ແຫຼະ ຕົວນີ້ແຂ້ວອອກແລ້ວເດ້ ແຂ້ວອອກໜ້ອຍດຽວ ໜ້ອຍດຽວ ແລ້ວກໍ 3 ປີກວ່າແລ້ວລະ 3 ປີກວ່າ ໃກ້ 4 ປີແລ້ວລະເດີ ໃຫຍ່ແທ້ໆເລີຍ. ຕົວນີ້ມັນຈະ over 200 ກວ່າເປົາແລ້ວ ໃກ້ 300 ເປົາແລ້ວນີ້ ໜັກເດີຕົວນີ້ນະ. ຜູ້ຊາຍສີ່ຄົນຍົກບໍ່ໄດ້ອອກເດີ guarantee ລະ ຮັບປະກັນວ່າຜູ້ຊາຍສີ່ຄົນຍົກບໍ່ໄດ້ໝູນີ້ອອກມາເດີ. ແລ້ວກໍນັ້ນກໍເປັນຕົວແມ່ຢູ່ນັ້ນແຫຼະ ແມ່ຕົວໜຶ່ງກໍຢູ່ນັ້ນ ແລ້ວກໍມີລູກຫ້າໂຕຢູ່ນັ້ນອີກ. ແລ້ວກໍປະມານ 2-3 ອາທິດນັ້ນຊິມີລູກຫຼາຍເດີ ເຂົາຊິເກີດລູກຫຼາຍເດີ. ອັນນັ້ນເດີ ຖ້າໃຫ້ພີ່ນ້ອງວ່າ ຄົນທີ່ວ່າບໍ່ເຄີຍເຫັນໝູປ່າ ບໍ່ເຄີຍເຫັນເບບີອັນນັ້ນເດີ ອັນນັ້ນເດີ ເບບີນັ້ນເດີ ນັ້ນເດີ ອັນຢູ່ທາງໂພ້ນນັ້ນລະ ນັ້ນນະ ອັນນີ້ເປັນເບບີຫ້າໂຕນັ້ນ ມັນລະລາຍແລ້ວນະ. ເຫັນໄໝ? ນີ້ ກໍຫາເກີດໃນວັນທີ 23 ເດືອນມີນານັ້ນລະ ປີ 2025 ນີ້ລະ ນ້ອຍໆນັ້ນລະ ໄດ້ແຕ່ອາທິດໜຶ່ງນັ້ນລະ. ອັນນີ້ເປັນຫ້າໂຕ ອັນນີ້ເປັນຕົວແມ່ ກ່ອນອັນນັ້ນນະ ບໍ່ແມ່ນຫ້າໂຕເດ້ ຫົກໂຕ ເຈັດໂຕເດ້ ແຕ່ວ່າຊຸດນີ້ບໍ່ຮູ້ວ່າເປັນແນວໃດ ຄືຊິແມ່ນຕົວແມ່ນີ້ຈ່ອຍ ຫຼືວ່າເປັນແນວໃດ ມັນບໍ່ເປັນລູກແຫຼະ ຕ້ອງເບິ່ງເດີ ລູກເບບີ ເບບີໝູປ່ານັ້ນນະ ເບບີບອຍນັ້ນນະ ເບິ່ງເດີ ຫ້າໂຕນັ້ນລະ. ແລ້ວກໍຖ່າຍໃຫ້ພີ່ນ້ອງທຸກຄົນ ທັງມົ້ງທັງລາວ ເຮົາກໍເປັນຄອບຄົວດຽວກັນ ມາຈາກປະເທດຕົວດຽວກັນມາແລ້ວ ພວກເຮົາກໍເປັນຄອບຄົວດຽວກັນ ຮັກແພງກັນ. ແລ້ວກໍຖ້າໃຜຄິດວ່າຢາກກິນໝູປ່ານັ້ນກໍເຊີນຖາມໄດ້ເດີ. ເສຍວ່າ 50 ປີມານີ້ລະ ລືມພາສາຂອງເຮົາໝົດ ເວົ້າກໍບໍ່ຄ່ອຍປານໃດ ແລ້ວກໍຂໍໂທດແດ່. ແລ້ວກໍຕົ້ນອັນນີ້ກໍເປັນຕົ້ນບັກຈອງ ບັກຈອງບ້ານເຮົານະ ບັກຈອງນະ ມັນບໍ່ແມ່ນພາມອາເມລິການັ້ນລະ ເປັນບັກຈອງຂອງບ້ານເຮົານະ. ອັນນີ້ນະ ປີນີ້ກໍມີ ກໍອອກໝາກມາແລ້ວລະ ແລ້ວກໍຍັງເອົາຕົ້ນນີ້ລະ grafting ຕົ້ນນີ້ມາໄດ້ປະມານ 2 ອາທິດນີ້ ແລ້ວກໍເອົາອອກມາແລ້ວນະ ມັນ ອັນນີ້ກໍເປັນໃບອັນນີ້ລະ ອອກຍອດໃໝ່ມາແລ້ວລະ. ອັນນີ້ກໍເປັນບັກຈອງໝົດ. ແລ້ວກໍທາງເຫັນນັ້ນລະ ຕົ້ນໄມ້ທີ່ເຫັນນັ້ນ ມັນບໍ່ແມ່ນຕົ້ນໄມ້ເດ້ ອັນນີ້ເປັນພລາມໝົດເລີຍເດ້. ໄມ້ໃສ່ນີ້ ທາງນີ້ ອັນນີ້ໄປທາງພຸ້ນ ແຖວນີ້ເປັນໝາກຈົງ ເອົາ ບໍ່ແມ່ນ ບໍ່ແມ່ນ ຂໍໂທດ ເປັນໝາກພລາມໝົດເລີຍ. ແລ້ວກໍພໍເຫັນອັນນັ້ນ ກໍມາເດີ ມາເຈາະເອົາໝາກພລາມອັນນັ້ນ ມາທາງນີ້ແລ້ວກໍໝາກພລາມ ອັນນີ້ໄປທາງພຸ້ນກໍເຫັນອັນນັ້ນ ເຫັນຕົ້ນທີ່ຍັງບໍ່ມີໃບອັນນັ້ນ ຄືຕົ້ນນີ້ ເປັນໝາກເດີໝົດ. ປີທີ່ຜ່ານມານີ້ ໂອ້ ກິນບໍ່ໝົດລະ ຫຼາຍແທ້ໆ ເຂົາຜະລິດໝາກຫຼາຍແທ້ ກິນບໍ່ໝົດເລີຍເດ້. ຕົ້ນນີ້ກໍເປັນຕົ້ນໝາກພລາມ ແຊບເດີ ແຊບແທ້ໆເດີ ເດືອນ 6 ເດືອນ 7 ອັນນັ້ນລະ ເດືອນ 6 ເດືອນ 7 ຄືເຂົາ ຄົນລາວເຮົາວ່າເດືອນມິຖຸນາ ກໍລະກະດາ ອັນນັ້ນລະ ເຂົາຊິມາສຸກສະແດງ 2-3 ເດືອນອັນນັ້ນ ເດືອນ 6 ເດືອນ 7 ມິຖຸນາ ກໍລະກະດານັ້ນລະ. ແລ້ວກໍຖ່າຍອັນນີ້ໃຫ້ທຸກຄົນເບິ່ງເດີ ວ່າອ້າຍ ຫຼືວ່ານ້ອງຢູ່ເປັນແນວໃດ ໃຫ້ທຸກຄົນເບິ່ງ. ວັນໃດບໍ່ມີວຽກເຮັດ ບໍ່ມີຫຍັງເຮັດ ແລ້ວກໍເຊີນມາເບິ່ງໄດ້. ພື້ນທີ່ຂອງຂ້ອຍນີ້ກໍແມ່ນພື້ນທີ່ຂອງເຈົ້າຄືກັນເດີ ພື້ນທີ່ຂອງຂ້ອຍນັ້ນມັນກໍແມ່ນພື້ນທີ່ຂອງເຈົ້າຄືກັນ ຂອງທຸກໆທ່ານຄືກັນ. ມາເບິ່ງໄດ້ ມາຢ້ຽມໄດ້ ມາກິນປິກນິກຢູ່ນີ້ກໍໄດ້ ມັນບໍ່ມີບັນຫາ. ອັນນີ້ໄປທາງພຸ້ນນັ້ນລະ ມັນມີຄຣິກ ມີນ້ຳຕົວໜຶ່ງຢູ່ທາງພຸ້ນ ຄຣິກອັນນັ້ນເປັນ property ຫຼາຍໝົດ. ແລ້ວກໍໄດ້ໄປທາງພຸ້ນ ແລ້ວກໍເປັນໄປທາງທີ່ຕາເຫັນສຸດ ທ່ານຢູ່ທາງກາງອັນນັ້ນນະ ອັນນັ້ນແຫຼະ ເຫັນໄປສຸດອັນນັ້ນແຫຼະ ທີ່ຍາວອ່ອນໄປສຸດອັນນັ້ນເປັນພື້ນທີ່ຂອງຂ້ອຍໝົດເລີຍນະ. ແລ້ວກໍທາງເບື້ອງຊ້າຍເບື້ອງຂວາອັນນັ້ນໄປ ທີ່ມີຕົ້ນໄມ້ໃຫຍ່ນັ້ນກໍແມ່ນໝົດ. ແລ້ວກໍອັນນີ້ເປັນ 35.8 ເອເກີເດີ ເປັນທີ່ດິນຂອງຄົນລາວເຮົານີ້ລະ. ແລ້ວກໍພະຍາຍາມມາກິນໝາກກໍມາໄດ້ເດີ ເດືອນມິຖຸນາ ກໍລະກະດາ ສິງຫາ ຕຸລາ ມົກກະລາ ບໍ່ແມ່ນ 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 ຂໍໂທດ ມິຖຸນາ ກໍລະກະດາ ສິງຫາ ກັນຍາ ທົ່ວເດືອນນີ້ແຫຼະ ຊິມີໝາກຢູ່ໃນພື້ນທີ່ນີ້ຫຼາຍ. ແລ້ວກໍໃຜຢາກມາກິນໝາກ ປີນີ້ຄືຊິມີຫຼາຍເດີ. ແລ້ວກໍຖ້າເຫັນນັ້ນຈຳໄວ້ນະ ຍາມນັ້ນມາຢ້ຽມໄດ້ນະ ມາແລ້ວກໍຊິໄດ້ໝາກກິນ ແລ້ວກໍຖ່າຍໃຫ້ເບິ່ງ. ແຕ່ວ່າໝາກເດີ ແລ້ວກໍໝາກພລາມອັນນັ້ນນະ ຈະຕ້ອງເປັນເດືອນມິຖຸນາ ກໍລະກະດາອັນນັ້ນ ແລ້ວກໍເດືອນອັນນັ້ນ ສິງຫານັ້ນນະ ໝາກພລາມນີ້ກໍໝົດໄປລະ ໂອເວີລະ. ແຕ່ວ່າກໍລະກະດາ ສິງຫານັ້ນ ໝາກເດີນັ້ນຍັງ ຄືຊິຍັງມີຫຼາຍແທ້ໆໄດ໋. ແລ້ວກໍກັນຍາ ຕຸລານັ້ນ ໝາກເພຍອັນນັ້ນລະ ໝາກເພຍອາເມລິກາ ໂອຣຽນທັລເພຍນີ້ມີຫຼາຍເດີ. ແລ້ວກໍຖ່າຍໃຫ້ພີ່ນ້ອງທຸກຄົນເບິ່ງ ແລະເຫັນວ່າອ້າຍຕົງເຢີ ຫຼືວ່ານ້ອງຕົງເຢີຢູ່ແບບໃດ. ເຮົາຢູ່ລັດຕົວດຽວກັນ ແຕ່ວ່າບໍ່ຮູ້ວ່າໃຜຢູ່ເປັນແນວໃດ. ດຽວນີ້ຖ່າຍ property ຂອງອ້າຍ ຫຼືວ່ານ້ອງເຂົາ ໃຫ້ທຸກຄົນເບິ່ງເດີ ວ່າຢູ່ເປັນແນວໃດເດີ. ບ້ານກໍຢູ່ທາງພຸ້ນນັ້ນລະ ເຮືອນກໍຢູ່ທາງພຸ້ນແລ້ວ. ແລ້ວກໍສະບາຍດີເດີ ພົບກັນໃໝ່ພີ່ນ້ອງທຸກຄົນເດີ ເອົາໆ ທຸກໆຄົນເດີ ພົບກັນໃໝ່ເດີ. ຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ແລ້ວກໍຂໍໃຫ້ເທວະດາຈົ່ງຄຸ້ມຄອງທຸກຄົນ ແລ້ວກໍປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງຄວາມຫວັງຄວາມປາດຖະໜາເດີ. ບາຍ.